ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ FC ທາງຝັ່ງໄທ ແລະ ຕ່າງປະເທດ ພີ່ນ້ອງ. ຖືວ່າມື້ນີ້ກະໄດ້ມາຢູ່ກັບບ່າວສົມໝາຍ ພີ່ນ້ອງ ເປັນແຂກຮັບເຊີນ. ສະຫວັດດີຄັບ ບ່າວສົມໝາຍຄັບ. ສະຫວັດດີຄັບ ສະຫວັດດີຄັບ ບ່າວສົມໝາຍ. ສະບາຍດີບ່າວໄຊ ສະບາຍດີບ່າວ. ສະຫວັດດີຄັບ. ຖືວ່າເຮົາກໍຮູ້ຈັກກັນ ຖືວ່າເກືອບປີແລ້ວເນາະ. ແມ່ນ. ກໍຖືວ່າຮູ້ຈັກທາງບ່າວສົມໝາຍນະ ເກືອບປີແລ້ວພີ່ນ້ອງ ແຕ່ວ່າອັນນີ້ຍັງບໍ່ໄດ້ສຳພາດເພິ່ນເປັນຈິງເປັນຈັງນະ ບໍ່ໄດ້ພູດຄຸຍ ເພາະວ່າເພິ່ນເປັນອັນນັ້ນເນາະ ເປັນພະນັກງານສົ່ງໄອ້ນັ້ນບໍ່? ແມ່ນ. ຍົກຂອງເນາະ ຍົກຂອງ ເປັນໄອ້ ຮ້ອງຫຍັງເກາະ? ອຸປະກອນເຄື່ອງມືແພດ. ອໍ ອຸປະກອນເຄື່ອງມືແພດ ຄືຈະໄປສົ່ງຕາມໂຮງບານ ໂຮງບານແບບນີ້ບໍ່? ແມ່ນ ຕາມໂຮງບານແດ່ ຕາມບ້ານລູກຄ້າແດ່ ແລ້ວແຕ່ລູກຄ້າສັ່ງ. ອໍ ຄືຖ້າຫາກວ່າໄປແບບນີ້ນະ ກໍຄືຈະເຫັນໂຮງບານສູງໆ ແມ່ນບໍ່? ແມ່ນ ເຫັນສູງ ໂຮງບານໃຫຍ່ ສູງສຸດນີ້ຈັກຊັ້ນ ສູງສຸດນະ? ປະມານ 10 ຊັ້ນ 30 ຊັ້ນພຸ້ນນະ. 10 ຊັ້ນເຖິງ 30 ຊັ້ນ. ແມ່ນ. ບໍ່ມີເນາະ ສອງຊັ້ນ ສາມຊັ້ນ ຄືບ້ານເຮົາ. ບໍ່ມີ. ໂອ້ ມີແຕ່ໂຮງບານໃຫຍ່ໆ ໂຮງບານສູງໆ 30 ກວ່າຊັ້ນນະ. ຖືວ່າໄປມາທົ່ວແລ້ວ ກຸງເທບນີ້ເນາະ. ແມ່ນ ທົ່ວໄປ. ກໍຖືວ່າເຫັນຫຼາຍໆ ຖືວ່າມີຮອດ 30 ຊັ້ນພຸ້ນເນາະ. ແມ່ນ. ໂອ້ ຄືໄປຊຸມື້ກໍເຫັນຊຸມື້ ຖືວ່າ ເຫັນຊຸມື້. ໂອ້ ຄື ວ່າແຕ່ອອກຈາກໂຮງງານແລ້ວເຫັນໂລດ ໂຮງບານຫັ້ນເນາະ ໂຮງບານນະ. ອັນນີ້ກໍເວົ້າຄວາມຈິງເນາະ ເວົ້າຄວາມຈິງເນາະ. ໂຮງບານໃນປະເທດໄທພີ່ນ້ອງ 30 ຊັ້ນເນາະ. ເຊິ່ງວ່າບ່າວສົມໝາຍໄປເຫັນນີ້ຕື່ນເຕັ້ນບໍ່ ວ່າໄປເຫັນຄັ້ງແລກນະ? ຕື່ນເຕັ້ນແຫຼະເນາະ ໄປເຫັນ ປໍ ແນມເບິ່ງຄືສູງອີ່ຫຼີ ເພິ່ນວ່າ ອີພໍ່ອີແມ່ເອີຍເນາະ. ເພາະວ່າຄືບ້ານເຮົາກໍມີຈັກຊັ້ນ ເອົ້າ ຢູ່ບ້ານບ່າວສົມໝາຍ? ບ້ານເຮົາສູງສຸດຫຼາຍກໍຢູ່ສະຫວັນກໍປະມານສາມຊັ້ນ. ອໍ ສູງສຸດສາມຊັ້ນ. ແລ້ວມາເຫັນ 30 ຊັ້ນເປັນຈັ່ງໃດ? ແຫງນຄໍແດ່ ຍົກຈັ່ງ ແຫງນຄໍເບິ່ງແນວນີ້ພຸ້ນແຫຼະ. ມັນສູງເນາະ ມັນສູງ. ໂອ້ ສ່ຳເຮົາແຫງນເບິ່ງເຄື່ອງບິນນະ. ແຕ່ສົມມຸດວ່າຄືບ້ານເຮົາເນາະ ຖ້າວ່າແບບນີ້ນະ ຄືຈະບໍ່ໄດ້ເຫັນເນາະ. ແມ່ນ ບໍ່ໄດ້ເຫັນແຫຼະ. ບໍ່ມີເນາະ ບໍ່ມີ ຫາເບິ່ງຍາກ. ແຕ່ພໍມາເຫັນໃນປະເທດໄທນີ້ 10 ຊັ້ນນີ້ເປັນເລື່ອງປົກກະຕິເລີຍເນາະ. ປົກກະຕິ 10 ຊັ້ນ. ຖືວ່ານ້ອຍສຸດແລ້ວບໍ່ 10 ຊັ້ນນີ້? 10 ຊັ້ນນີ້ຖືວ່ານ້ອຍແຫຼະ ແຕ່ 30 ຊັ້ນຍັງວ່ານ້ອຍຢູ່ເດ້ນີ້. ຍັງມີກວ່ານັ້ນອີກ? ຍັງມີກວ່ານັ້ນອີກຢູ່ ເບິ່ງຊົງນະ. ໂອ້ ບໍ່ແມ່ນເກືອບ 30 ຊັ້ນນີ້ມັນຈັກແມັດວະ ປະມານຈັກແມັດວະ ບໍ່ໃສ່? ໂອ້ຍ ຊັ້ນໜຶ່ງກໍ ປະມານ 4-5 ແມັດເອົາ ຊັ້ນໜຶ່ງກໍໄລ່ເອົາຕິ 70-80 ແມັດໄດ້ລະມັ້ງ. ໂອ້ ຊັ້ນໜຶ່ງ 4 ແມັດຂຶ້ນ 5 ແມັດເອົາ 6 ແມັດຈັ່ງຊີ້ 70-80 ໄດ້ມັ້ງ ເນາະ. ໂຮງບານໄທມີເປັນ 100 ແມັດ. ແມ່ນ ປະມານຕີໄປພຸ້ນແຫຼະ 80-90 ແມັດ. ມີ ໄດ້ເຂົ້າໄປບໍ່ໃນໂຮງບານ? ເຂົ້າ. ມີລິບມີຫຍັງຂ້າງໃນເນາະ? ລິບກໍມີ ຄວາມສະດວກທຸກຢ່າງນີ້ຄືສະດວກເບິດເລີຍນະ ຖ້າເຂົ້າໄປໃນໂຮງບານນະ. ບັນໄດເລື່ອນກໍມີເນາະ? ບັນໄດເລື່ອນກໍມີ. ບັນໄດຍ່າງເດ້ ບໍ່ມີບໍ່? ບັນໄດຍ່າງກໍມີ ແລ້ວແຕ່ເຈົ້າຈະຂຶ້ນ. ອໍ ກໍຂຶ້ນລິບມັນໄວເນາະ. ແມ່ນ. ໂອ້ ຄັນມັກຄວາມສະດວກປອດໄພກໍຄືຂຶ້ນລິບ ຄັນຢາກໄປແບບທຳມະດານີ້ກໍມີບັນໄດທຳມະດາ. ອໍ ຍ່າງຂຶ້ນເນາະ. ຍ່າງຂຶ້ນ ກໍເມື່ອຍແດ່ ກໍເມື່ອຍແດ່. ໂອ້ ຖືວ່າໄປມາທົ່ວແລ້ວກໍບໍ່ມີເລີຍແບບໂຮງບານນ້ອຍໆເນາະ. ບໍ່ມີ. ເຍາະແອະແຍະ ອັນນີ້ບໍ່ມີເລີຍເນາະ. ມີແຕ່ໂຮງອີ່ຫຍັງ ເຂົາວ່ານ້ອຍໆສຸດກະໂຮງບານແມວ ໂຮງບານອີ່ຫຍັງຫັ້ນແຫຼະ. ອ້າວ ເວົ້າໄປທົ່ວອີກລະບາດນີ້. ອ້າວ ກໍມັນນ້ອຍເນາະ. ມັນມີໂຮງບານແມວອີກບໍ່ຢູ່ໃນໄທນີ້? ມີແຫຼະເນາະ. ໝາກໍມີ ແມວກໍມີໄດ໋. ອໍ ໂຮງບານສັດນີ້. ສັດຢ່າມາແນມໜ້າບ່າວຍອດ ຫັນໜ້າໃສ່ບ່າວຍອດບໍ່ໄດ້ໄດ໋. ໂອ້ຍ ຄື ຂະໜາດໂຮງບານສຸນັກຍັງຕຶກຫ້າຫົກເຈັດຊັ້ນເນາະ. ແມ່ນ. 10 ຊັ້ນ. ອໍ ໂຮງບານສຸນັກນະ. ໂອ້ ຄືໄປເຫັນມາທົ່ວແລ້ວ ກະກ້າເວົ້າໄດ້ເຕັມປາກແລ້ວບາດນີ້ ໂຮງບານນີ້ມີເປັນ 30 ຊັ້ນນະ ບ່າວສົມໝາຍ. ເວົ້າ ກ້າເວົ້າໄດ້ເຕັມປາກເລີຍແຫຼະ. ຄື ເຫັນມາແລ້ວ. ເຫັນມາແລ້ວ. ໂອ້ ກໍເຫັນຕົວຈິງເນາະ. ກໍເຫັນຕົວຈິງ ໄປສົ່ງຂອງ ໄປສົ່ງຈິງ. ຄືຢູ່ໂຮງບານສິລິລາດນີ້ ບ່າວສົມໝາຍກໍໄປສົ່ງເດ້. ໂອ້ ໂຮງບານໃນໂທລະທັດເນາະ ແມ່ນບໍ່? ແມ່ນໆ. ໂອ້ ທີ່ເພິ່ນປະກາດນະ. ໂຮງບານໃຫຍ່ທີ່ສຸດໃນປະເທດໄທກໍວ່າເຕີບໜຶ່ງພຸ້ນເດ້ ໂຮງບານສິລິລາດ. ໂອ້ຍ ດັງຮອດໄປບ້ານເຮົາບໍ່ໄດ້ສິລິລາດ. ໂອ້ ດັງໃນໂທລະທັດແຫຼະ. ເອີ ນັ້ນແຫຼະ. ຈົນໄດ້ຂຶ້ນໄປຈຸດພຸ້ນ ຊັ້ນ 29 ພຸ້ນ. ບ່າວສົມໝາຍກໍຂຶ້ນ ຍັງຂຶ້ນໄປອີກຢູ່. ອໍ ໄປສົ່ງຂອງຢູ່ຊັ້ນ 29. ໂອ້ ຂຶ້ນລິບໄປບໍ່ ບ່າວສົມໝາຍ? ຂຶ້ນລິບ. ອໍ ເອົາເຄື່ອງແບບວ່າ ຂຶ້ນບໍ່ລອດດອກ ຂ້ອຍຊິບອກ. ເອົາເຄື່ອງອັນ ແບບຜູ້ປ່ວຍເພິ່ນຢາກໄດ້ເຄື່ອງອອກຊີເຈນແບບນີ້ນະ. ອໍ ເຄື່ອງຊ່ວຍຫາຍໃຈນະ ເຮົາກໍໄປສົ່ງໃຫ້ເພິ່ນ. ຄືໂຮງບານນີ້ໃຫຍ່. ຄືບ່າວສົມໝາຍນີ້ເປັນພະນັກງານຍົກຂອງວ່າຊັ້ນຊະເນາະ. ແມ່ນ. ໄປຍົກຂອງໄປນຳ ເປັນບໍລິສັດວ່າຊັ້ນຊະເນາະ. ແມ່ນ. ບໍລິສັດທີ່ແບບວ່າໄປ ກໍຄືເປັນ ໄປນຳລົດ ຕິດລົດໄປນຳເພິ່ນ. ຕິດລົດໄປນຳເພິ່ນ. ອໍ ຄືແບບວ່າ ຈັກປີແລ້ວຢູ່ໃນວຽກນີ້ນະ? ຢູ່ໃນວຽກນີ້ກໍ ຢູ່ໃນໂຮງງານເຄື່ອງມືແພດນີ້ກໍ 5 ປີແລ້ວເດ້. 5 ປີ. ແມ່ນ. ອ້ອມໄປອ້ອມມາຖືວ່າຈື່ຫຼາຍຊອຍແລ້ວຢູ່ໃນກຸງເທບນີ້ນະ. ກໍຫຼາຍຊອຍຢູ່. ກໍໄດ້ເຫັນຫຼາຍໆຢ່າງເນາະ. ເຮົາໄດ້ໄປແບບວ່າຫຼາຍໆສິ່ງຫຼາຍໆຢ່າງ ໄປແຖວ ໄປທົ່ວເບິດເດ້ ແຖວຕ່າງຈັງຫວັດ ຈັງຫວັດໂຄຫຼອກໂຄລາດຫຍັງນີ້ໄປສົ່ງເບິດ. ເອົ້າ ຄືໂຄລາດກໍໄດ້ໄປອີກ? ແມ່ນ. ໂອ້ ຕ່າງຈັງຫວັດກໍໄດ້ໄປ? ໄປ. ບາງທີມື້ນັ້ນໄປສົ່ງຕຽງຜູ້ປ່ວຍຢູ່ບ້ານລູກຄ້າ ໄປຮອດຮ້ອຍເອັດພຸ້ນນະ. ໂອ້. ອໍ ເອົາ ໄປຮອດຮ້ອຍເອັດ. ມີບໍ່ ໄອ້ບ່າວສົມໝາຍ ໄອ້ສອງຊັ້ນຫັ້ນນະ? ໂຮງບານຮ້ອຍເອັດມີບໍ່ສອງຊັ້ນທີ່ຈະໄປສົ່ງ? ບໍ່ມີແລ້ວ. ບໍ່ມີ. ຈັກຊັ້ນທີ່ຈະເປັນຕ່າງຈັງຫວັດ? 29 ຊັ້ນ. ວ້າວ. ຕ່າງຈັງຫວັດກໍສູງຄືກັນ? ສູງ. ບໍ່ໄດ້ມີເດ້ຊັ້ນໜຶ່ງສອງຊັ້ນນະ. ອໍ. ຫາຍາກເດ້ ໂຮງບານປະເທດໄທຊັ້ນໜຶ່ງ. ຖ້າຈະມີແຕ່ຄລີນິກສ່ວນໂຕ. ເອີ ຄລີນິກສ່ວນຕົວ ແລ້ວເປີດແບບຄລີນິກແບບຫ້ອງດຽວຫັ້ນແຫຼະ. ອໍ ຄືແບບວ່າ ຖືວ່າຕ່າງຈັງຫວັດກໍ 29 ຊັ້ນພຸ້ນເນາະ. ແມ່ນ. ຖືວ່າບໍ່ຄ່ອຍ ບໍ່ມີເນາະ ໄອ້ຄືມາເຍາະມາແຍະນະ. ບໍ່ຄ່ອຍມີດອກ ໂຮງບານໃນປະເທດໄທວ່າຊິມາເຍາະມາແຍະ. ຂະໜາດໂຮງບານສັດນີ້ກໍຍັງສອງຊັ້ນສາມຊັ້ນແຫຼະ. ເອົາອີກລະ ໂຮງບານສັດລະແນມມາຫາບ່າວຍອດອີກແລ້ວພີ່ນ້ອງ. ອີ່ຫຼີ ເວົ້າອີ່ຫຼີເດ້. ຖືວ່າກໍໄດ້ປະສົບການເນາະ ຄືຢູ່ບ້ານນີ້ ຄືຖ້າຫາກວ່າບໍ່ໄດ້ມາປະເທດໄທນີ້ ຈະບໍ່ໄດ້ເຫັນໃນແບບນີ້ເນາະ. ບໍ່ເຫັນ. ໂຮງບານບ້ານເຮົານີ້ມີລິບບໍ່? ອັນນີ້ຍັງບໍ່ທັນເຄີຍ ບໍ່ເຄີຍເຫັນ. ເອົ້າ ຖາມນຳຄວາມຄິດເຈົ້ານະ ມີລິບບໍ່? ໂອ້ຍ ບໍ່ມີ. ບໍ່ມີ. ມີແຕ່ລົດເຂັນ. ມີແຕ່ລົດເຂັນ. ໄປໃຊ້ບໍລິການຢູ່ປະເທດລາວ ຢູ່ບ້ານເຈົ້າຂອງນີ້ແຫຼະ ໂຮງບານບ້ານເຈົ້າຂອງ ຍ່າງຂຶ້ນຕາມບັນໄດຮອດຊັ້ນ 4 ພຸ້ນ. ອ້າວ ຂຶ້ນໄປຫຍັງຊັ້ນ 4? ຂຶ້ນໄປຫານາຍໃຫຍ່ເພິ່ນ. ອ້າວ ເພາະວ່າມີສາມຊັ້ນ ບໍ່ແມ່ນແນ ບ່າວສົມໝາຍວ່າ ສາມຊັ້ນ ສີ່ຊັ້ນ. ອໍ ໂຮງບານ ກໍຮຽກວ່າມີສາມຊັ້ນ ເພິ່ນຊິຂຶ້ນໄປຫຍັງຊັ້ນ 4 ເນາະ ດາດຟ້າບໍ່? ບໍ່ ມັນມີສີ່ຊັ້ນ. ໂຄງຫຼັງຄາ. ກໍຖືວ່າໄດ້ເຫັນໄດ້ສຳຜັດ ຄືຢູ່ໃນປະເທດໄທນີ້ ຄົນໜາວເວີຍ. 30 ຊັ້ນ ບໍ່ແມ່ນແຄ່ຕຶກເນາະ ບໍ່ແມ່ນແຄ່ຕຶກຢ່າງດຽວ. ບໍ່ແມ່ນ. ໂຮງບານນີ້ເພິ່ນຮ້ອງຕຶກບໍ່? ຫື? ໂຮງບານບໍ່ແມ່ນຕຶກບໍ່? ໂອ້ຍ ລາງຄົນກໍແລ້ວແຕ່. ຕຶກໂຮງບານແມ່ນບໍ່? ປະເທດໄທເພິ່ນຮ້ອງໂຮງບານນີ້ແຫຼະ. ເພິ່ນບໍ່ໄດ້ຮ້ອງຕຶກໃຫຍ່ໆເນາະ. ບໍ່ ໃນໂຮງບານ. ຖ້າຫາກວ່າຄືເຮົາຄົນລາວນີ້ບໍ່ເຫັນປ້າຍ ຊິຮູ້ບໍ່ວ່າໂຮງບານ? ບໍ່ຮູ້ແລ້ວ. ບໍ່ຮູ້. ເຮົາກໍວ່າຕຶກສູງໆແຫຼະ ຕູ້ ບ້ານເພິ່ນຄືລວຍແທ້ ແຕ່ວ່າ ຄັນໂຮງບານເພິ່ນກໍຊິຕິດປ້າຍໄວ້ເລີຍເນາະ ໂຮງພະຍາບານເລີຍເດ້. ອໍ ກໍຊິຈະມີປ້າຍຢ່າງຊັດເຈນເນາະ. ແມ່ນ. ຢູ່ບ້ານເຮົາບໍ່ແມ່ນເດ້ໂຮງພະຍາບານ ໂຮງໝໍ. ອໍ ໂຮງໝໍ. ເອີ. ຄືປະເທດໄທນີ້ເພິ່ນກໍຈະໂຮງພະຍາບານເນາະ. ແມ່ນ. ໂຮງພະຍາບານ. ຄືບ່າວສົມໝາຍນີ້ກໍເຮັດງານຢູ່ 5 ປີ ກໍໄດ້ເຫັນຫຼາຍສິ່ງຫຼາຍຢ່າງພີ່ນ້ອງ. ໂຮງບານໃນປະເທດໄທເນາະ ສອງຊັ້ນ ສາມຊັ້ນນີ້ມັນບໍ່ມີນະ ບ່າວສົມໝາຍນະ. ບໍ່ມີ. ຂັ້ນຕ່ຳນີ້ 10 ຊັ້ນ ບ່າວສົມໝາຍວ່າ. ແມ່ນ. ຂັ້ນຕ່ຳກໍຄື 10 ຊັ້ນ 30 ຊັ້ນ. ວ້າວ ພີ່ນ້ອງເນາະ ຄລິບນີ້ກໍຖືວ່າບ່າວຍອດກໍຈະສັ້ນໆນະພີ່ນ້ອງ ສັ້ນ ຖືວ່າສັ້ນທີ່ສຸດແລ້ວເນາະ. ຄລິບນີ້ກໍຖືວ່າກໍໃຈຄວາມກໍໄດ້ດີຢູ່ເນາະ ໄດ້ດີ ເພາະວ່າເພິ່ນເປັນປະສົບການຕົງພີ່ນ້ອງ ເປັນປະສົບການຕົງທີ່ມາທຳງານໃນປະເທດໄທເນາະ ເປັນພະນັກງານເນາະ ຍົກຂອງເນາະ ຫຼືວ່າອຸປະກອນການແພດ ໄປແຕ່ລະໂຮງໝໍເນາະ ແຕ່ລະບ້ານທີ່ເພິ່ນສັ່ງໃຫ້ຜູ້ເຈັບຜູ້ປ່ວຍ ພີ່ນ້ອງ. ກໍຖືວ່າເປັນອີກໜຶ່ງເລື່ອງລາວຂອງໜຸ່ມລາວເນາະ ທາງບ່າວສົມໝາຍພາທົວ ພີ່ນ້ອງ. ເພິ່ນກະທຳງານໃນປະເທດໄທກັນຫຼາຍປີແລ້ວເນາະ ກໍຖືວ່າໄດ້ຮູ້ຫຼາຍໆຢ່າງ ໄດ້ເຫັນຈິງເນາະ ປະສົບການຈິງ ບໍ່ໄດ້ແມ່ນສະແດງເດ້ພີ່ນ້ອງເດ້ ບໍ່ໄດ້ແມ່ນຄອນເທັນ ຄືເພິ່ນທຳງານຍົກຂອງເນາະ ຢູ່ໃນບໍລິສັດທີ່ແບບວ່າເພິ່ນສົ່ງຕຽງນອນເຂົ້າແບບວ່າໂຮງບານເນາະ ປະມານນັ້ນເນາະ. ເອົາ ສຳລັບຄລິບນີ້ຢາກໃຫ້ບ່າວສົມໝາຍຝາກຊ່ອງແດ່ ບ່າວສົມໝາຍ. ກໍຝາກຊ່ອງບ່າວສົມໝາຍແດ່ເດີຄັບ ນຳບ່າວ ບ່າວຍອດ ເອົາ ບ່າວຍອດ ເອີ ແລ້ວກໍບ່າວໄຊເນາະ ຝາກຊ່ອງບ່າວສົມໝາຍນຳແດ່. ບ່າວສົມໝາຍພາທົວ ບ່າວສົມໝາຍພາທົວເນາະ. ຝາກເປັນກຳລັງໃຈ ຝາກກົດໄລ ກົດແຊ ກົດຕິດຕາມໃຫ້ພີ່ໆທຸກຄົນນັ້ນແຫຼະ ເປັນກຳລັງໃຈໃຫ້ທຸກຄົນ. ສຳລັບຄລິບນີ້ ສະຫວັດດີຄັບ. ສະຫວັດດີຄັບ.